ເຄີຍເປັນບໍ່ ເບິ່ງແຍງຜິວໜ້າດີ ແຕ່ສິວກັບໄປຂຶ້ນຢູ່ແຜ່ນຫຼັງ ຫຼື ໜ້າເອິກແທນ? ທາຢາກໍບໍ່ຮອດ, ພັກຜ່ອນກໍໜ້ອຍ, ຍິ່ງເຫື່ອອອກກໍຍິ່ງອັກເສບ. ບັນຫານີ້ບໍ່ໄດ້ຢູ່ທີ່ຄວາມສະອາດຢ່າງດຽວເດີ້, ແຕ່ມັນຄືສັນຍານວ່າຮ່າງກາຍກຳລັງລະບາຍຂອງເສຍຜ່ານຕ່ອມໄຂມັນຫຼາຍເກີນໄປ. ຮ່າງກາຍເຮົາຕ້ອງການຊິງເຂົ້າໄປຊ່ວຍຫຼຸດຄວາມໄວຂອງຕ່ອມໄຂມັນຕໍ່ຮໍໂມນກະຕຸ້ນສິວ, ເຮັດໃຫ້ການຜະລິດນ້ຳມັນຢູ່ແຜ່ນຫຼັງຫຼຸດລົງ ແລະ ເຕີມວິຕາມິນຊີເຂົ້າໄປເສີມພູມຄຸ້ມກັນໃຫ້ເຊວຜິວໜັງ ເພື່ອດັກຈັບແບັກທີເຣຍ ແລະ ຫຼຸດຂະບວນການອັກເສບທີ່ເຮັດໃຫ້ສິວກາຍເປັນໜອງ ແລະ ຮອຍແດງຂະໜາດໃຫຍ່. ຜົນທີ່ໄດ້ຄືຜິວຈະສະອາດຂຶ້ນເມື່ອຕ່ອມໄຂມັນເຮັດວຽກປົກກະຕິ, ສິວໃໝ່ຢູ່ຫຼັງ ແລະ ໜ້າເອິກຈະຄ່ອຍໆແຫ້ງ ແລະ ຫຼຸດໜ້ອຍລົງ. ສ່ວນຮອຍດຳຮອຍແດງຈາກສິວເກົ່າຈະຈາງໄວຂຶ້ນ ດ້ວຍພະລັງການສ້ອມແຊມເນື້ອເຍື່ອຈາກວິຕາມິນຊີ. ເມື່ອລະບົບຄຸມມັນ ແລະ ພູມຄຸ້ມກັນຜິວກັບມາສົມດຸນ, ຜິວຈະແຂງແຮງຂຶ້ນຫຼາຍ. ເຫື່ອອອກສ່ຳໃດ, ສິວກໍບໍ່ຂຶ້ນງ່າຍຄືແຕ່ກ່ອນ. ຮອຍດຳທີ່ເຄີຍຝັງເລິກກໍຈະຄ່ອຍໆຈາງໄປ, ເພາະເຮົາກຳລັງລ້າງລະບົບການຜະລິດນ້ຳມັນ ແລະ ຫຼຸດການອັກເສບຈາກຕົ້ນຕໍໃຕ້ຊັ້ນຜິວໜັງໂດຍກົງເລີຍ.